ສະບາຍດີ, ມື້ນີ້ເຮົາຊິພາໄປທ່ຽວເຂື່ອນເຊປຽນເຊນ້ຳນ້ອຍ, ເຂື່ອນທີ່ມີຂະໜາດໃຫຍ່ ແລະ ຄວາມງາມ, ໄປກັບທີມງານບ່າວອາແລ. ເຮົາກຳລັງເລີ່ມເດີນທາງຈາກນະຄອນປາກເຊ ໄປຫາເຂື່ອນເຊປຽນເຊນ້ຳນ້ອຍ ປະມານ 130 ຫຼື 140 ກິໂລເນາະ. ຈາກນັ້ນເຮົາກໍມາພົບພໍ້ສວນກາເຟເນາະ ຂອງບໍລິສັດຫວຽດນາມ ແລະ ເຂື່ອນ. ນີ້ກໍແມ່ນຈຸດທີ່ເຂື່ອນເຊປຽນເນາະ ນີ້ເນາະ. ເຂື່ອນເຊປຽນກໍມີບ່ອນກັ້ນນ້ຳເນາະ ແລະ ພູຜາປ່າໄມ້ທີ່ສວຍງາມເນາະ. ນີ້ກໍແມ່ນຈຸດທີ່ບ່ອນເຂື່ອນແຕກເນາະ ນີ້ໆໆ ທີ່ເຮົາເຫັນນີ້ເນາະ ບ່ອນນ້ຳຫັ້ນເນາະ. ແຕ່ກີ້ແມ່ນເພິ່ນກັ້ນຢູ່ຫັ້ນ ແລ້ວມັນແຕກເນາະ. ຈາກນັ້ນເຮົາກໍໄປເລື້ອຍໆເນາະ, ຍ່າງຊົມວິວຢູ່ແຖວບ່ອນອ່າງເກັບນ້ຳເນາະ. ນີ້ເຮົາກໍມາຮອດສັນເຂື່ອນເຊນ້ຳນ້ອຍເນາະ ທີ່ເພິ່ນເກັບນ້ຳໄວ້ເນາະ. ນີ້ແມ່ນພູຜາປ່າໄມ້ທີ່ສວຍສົດງົດງາມອີກແຫ່ງໜຶ່ງຂອງແຂວງຈຳປາສັກ. ຈຸດໝາຍທີ່ເຮົາຈະໄປແມ່ນບລັອກ 5 ເນາະ ນັ້ນ ທີ່ເຮົາຫຼຽວເຫັນເນາະ ນີ້ ບ່ອນຈຸດພຸເນາະ ໃຫ້ລົດເພິ່ນໄປສົ່ງເນາະ. ນີ້ກໍແມ່ນທິວທັດທຳມະຊາດທີ່ສວຍງາມທີ່ສຸດ. ນ້ຳນີ້ໃນເດືອນນີ້ແມ່ນຝົນກຳລັງເລີ່ມມາເນາະ, ກຳລັງເກັບນ້ຳທີ່ບໍ່ທັນເຕັມເນາະ. ປົກກະຕິນີ້ຈະຮອດພີ້ເນາະ, ນີ້ໆ ບ່ອນຂອບນີ້ເນາະ, ແມ່ນນ້ຳຈະງາມ. ນີ້ກໍຄືທະເລແຫຼະ, ຄັນເວົ້າແລ້ວແມ່ນທິວທັດທຳມະຊາດ. ໃຜຕ້ອງການອາກາດສົດ ຫຼືວ່າອີ່ຫຍັງນີ້ ແມ່ນມາທ່ຽວນີ້ໂລດເນາະ, ແຕ່ວ່າເພິ່ນຫ້າມເນາະ ສຳລັບຄົນອັນນີ້ ບໍ່ໃຫ້ຂ້າມ ບໍ່ໃຫ້ເຂົ້າມາໂລເລເນາະ. ຖືວ່າທຳມະຊາດອີກແຫ່ງໜຶ່ງ, ໃນອະນາຄົດອາດຈະມີນັກລົງທຶນເຂົ້າມາເນາະ. ຄາດການໃນອະນາຄົດຈະເປັນໄປໄດ້ຫຼືບໍ່ ເຮົາກໍຍັງບໍ່ຮູ້ເນາະ, ຄາດກາ ຄັນວ່າມີນັກລົງທຶນມາເຮັດ ຖືວ່າງາມ. ນີ້ແມ່ນນັກຮ້ອງໝໍລຳເນາະ ຈະໄປລຳຢູ່ບ້ານຕາອອກກັບບ້ານອິນເທັກ. ເພິ່ນຈະໄປລຳໃນສອງມື້ສາມຄືນ ສອງຄືນສາມມື້ເນາະ. ເພາະວ່າເພິ່ນເປັນນັກຮ້ອງເນາະ ໝໍລຳ ມີມືຊື່ສຽງໂດ່ງດັງໃນເມືອງໂພນທອງເນາະ ບ່າວແສງສະຫວັນ ປ້ອງສິງ. ນີ້ກໍແມ່ນ ຫຼັງຈາກນັ້ນເຮົາກໍຍ່າງມາ, ຈາກນັ້ນເຮົາກໍໄດ້ຊື້ໝູມາເຮັດອັນຊີ້ນດາດກິນເນາະ ກັບທີມງານເຮົາເນາະ. ນີ້ທີມງານບ່າວອາແລເນາະ ນີ້ເນາະ ຄົບທີມເລີຍເນາະ. ນີ້ຫົວໜ້າໃຫຍ່ເນາະ. ນີ້ຕອນກິນເຂົ້າເນາະ ເພາະວ່າບໍ່ໄດ້ຫຍັງເນາະ ເຮົາມາຄ່ຳຫຼາຍ ກໍຕ້ອງໄດ້ເຮັດຊີ້ນດາດກິນ ຢູ່ໃນແຄມຂອງເຮົາເນາະ ຢູ່ບລັອກ 5 ເນາະ. ນີ້ທີມງານບ່າວອາແລ ບັນຍາກາດຝົນຕົກລິນໆເນາະ ອາກາດສົດ. ນີ້ບ່າວເປມກິນເປັນຕາແຊບນີ້ ຍາດກັນກິນປຸບປັບປຸບປັບເນາະ ເພາະວ່າເຮົາຫິວເນາະ ຄ່ຳມາ ເພາະວ່າບໍ່ໄດ້ລົງຫາປາ ຫາຮອດຍາມເຊົ້າເນາະ ຂອງວັນທີ 2 ໄປກັບບ່າວຕຸ້ມຈື ຈະຂີ່ເຮືອໄປຫາບ່າວເປມທີ່ຢາມເບັດ ຢູ່ຟາກນັ້ນເນາະ. ນີ້ໃຫ້ເບິ່ງທຳມະຊາດບ່ອນເຮົາຢູ່ເຮົານອນເນາະ. ນີ້ທຳມະຊາດພູຜາປ່າໄມ້ ເຮົາບໍ່ທັນຍ່າງຂຶ້ນໄປເທິງ ມັນຈະງາມກວ່ານີ້ຫຼາຍເທົ່າ. ນີ້ບັນຍາກາດຍາມເຊົ້າ ເຫັນບໍ່? ໝອກລົງ ແລ້ວກໍຝົນມາ. ນີ້ສັນເຂື່ອນທີ່ເຮົາຂ້າມມາເນາະ. ນີ້ເຮົາຈະລົງເຮືອຢູ່ນີ້ເນາະ. ເປັນທຳມະຊາດທີ່ສວຍງາມເນາະ. ເນຍ ສູດອາກາດສົດ ສົດໃສທີ່ສຸດນີ້ເນາະ. ຈາກນັ້ນເຮົາກໍຂີ່ເຮືອຂ້າມໄປຫາສະຫາຍເປມເນາະ ຢູ່ຟາກນັ້ນເນາະນີ້. ເພາະວ່າເຮົາໄດ້ສຽບເບັດໄວ້ແຕ່ຄືນນີ້ເນາະ ເພາະບໍ່ໄດ້ຖ່າຍຄລິບເນາະ ເພາະມັນຝົນຕົກແດ່. ຈາກນັ້ນເຮົາກໍເບິ່ງທຳມະຊາດໄປເນາະ ເພື່ອໄປຫາສະຫາຍເປມເນາະ ປ້າເປມເພິ່ນ. ນີ້ທຳມະຊາດທີ່ສວຍງາມເນາະ ຂອງເຂື່ອນເຊນ້ຳນ້ອຍ. ຈຸດເຮົາຢູ່ແມ່ນເຊນ້ຳນ້ອຍເນາະ ທຳມະຊາດງາມຫຼາຍ ພູຜາປ່າໄມ້ ອ້ອມດ້ວຍໄປສັດໃນສິນ ສິນໃນນ້ຳເນາະ. ນີ້ກໍແມ່ນບ່າວຕຸ້ມເຈີນັ່ງຫຼັບເນາະ ຂາເຜືອກກໍຫຼັບໄປນຳເນາະ ເພາະວ່າງ່ວງນອນ ຕື່ນເດິກລຸກເຊົ້າເພິ່ນວ່າ ຍັງງ່ວງນອນຢູ່ເນາະ ເພາະຈະໄປຢາມມອງອີກເພິ່ນ. ນີ້ທຳມະຊາດເນາະ ເຮັດໃຫ້ເຫັນທິວທັດທຳມະຊາດທີ່ສວຍສົດງົດງາມຂອງເຂື່ອນເຊນ້ຳນ້ອຍ. ຈາກນັ້ນເຮົາກໍໃກ້ປ້າເປມເພິ່ນແລ້ວເນາະ ວ່າເພິ່ນຈະໝານຫຼືບໍ່ເນາະ ປ້າເປມເພິ່ນເນາະ. ເພາະວ່າເຮົາຍັງຂີ່ເຮືອໄປເລື້ອຍໆ ຊາມຮອດເພິ່ນ ເພາະວ່າກຳລັງຕີເຮືອໄປ ມັນກະຄ່ອຍໄປເນາະ ເບິ່ງທຳມະຊາດໄປເລີຍເນາະ. ຕອນນີ້ຍັງບໍ່ທັນຮອດເພິ່ນຊ້ຳເດ້ ພູຜາປ່າໄມ້ເຮົາ ສວຍສົດງົດງາມເລີຍ ມີໝອກລົງຍາມເຊົ້າ. ເບິ່ງ ໂອ້ຍ ງາມແຮງ ພີ່ນ້ອງເອີຍ ໃຜໄດ້ມາສຳຜັດດ້ວຍຕົນເອງນີ້ ຈະແມ່ນສຸດຍອດຂອງຊີວິດໜຶ່ງອີກເນາະ ທີ່ຈະມັກ ໃຜມັກທຳມະຊາດແມ່ນຕ້ອງໄດ້ມາ ພາດບໍ່ໄດ້ເນາະ. ນີ້ກໍແມ່ນຍາມເຊົ້າຈະງຽບເນາະ ນ້ຳຈະນິ່ງດີເນາະ. ນີ້ເຮົາເຂົ້າມາແລ້ວ ຄ່ອຍໆເຂົ້າມາເນາະ ເພາະວ່າຕ້ອງກຳລັງຕີເຮືອເຂົ້າມາຄ່ອຍເນາະ ເພາະວ່າມັນມີກົກໄມ້ທີ່ຕາຍເນາະ ຕາຍຢືນຕົ້ນເນາະ. ນີ້ ປາເປມເພິ່ນໝານແລ້ວ ນີ້ຍັງດີ້ນແດວໆຢູ່ເນາະ ເພາະວ່າມືເພິ່ນດີ້ນແດວໆເນາະ. ປະມານປາຄໍ່ ຄາດກະປະມານ 8-9 ຂີດເນາະ ປາຄໍ່ໂຕນີ້ເນາະ ໃຫຍ່ເຕີບ. ເພິ່ນວ່າສອງໂຕແລ້ວ ເພິ່ນເອົາເຂົ້າໃນອັນນັ້ນແລ້ວ ເພາະເຮົາມາບໍ່ທັນເນາະ. ຈາກນັ້ນກໍເບິ່ງຕິປາຟອກຢູ່ແຈເນາະ ເຮົາກໍມາຢາມເລື້ອຍໆເນາະ ແຕ່ກະບໍ່ໝານປານໃດເນາະ ເພາະວ່ານ້ຳມັນບໍ່ຂຶ້ນໃນຊ່ວງນີ້ເນາະ. ຄາດກະປະມານໝ່ອງເດືອນ 8 ເດືອນ 9 ເນາະ ຄັນນ້ຳເຕັມຝັ່ງ ຫຼືວ່າຂຶ້ນຫຼາຍເຕີບ ເຮົາຈັ່ງມາໃສ່ເບັດອີກບາດໜຶ່ງເນາະ. ຄືວ່າຊ່ວງນີ້ບໍ່ໝານປານໃດ ປາເປມບອກວ່າເດືອນໜ້າຈັ່ງມາ. ຄັນວ່າເຮົາໃສ່ມອງປາໝາກບົກນີ້ ອາດຈະໄດ້ລະ ພໍໄດ້ໃສ່ເຮັດອັນກ້ອຍຕົ້ມຢູ່ ຄັນປາໝາກບົກ ຄັນໃສ່ມອງສາມ. ນີ້ປາດຸກອຸ້ຍເນາະ ນີ້ຈະໝານຢູ່ເພິ່ນວ່າ ດຸກອຸ້ຍເດ້ນີ້. ນີ້ປາຄໍ່ໃຫຍ່ ດຸກອຸ້ຍ. ຫຼັງຈາກນັ້ນເຮົາກໍເກັບເບັດແລ້ວ ເຮົາກໍກັບ. ກັບໄປຫາເຮັດກິນເນາະ. ນີ້ເບິ່ງທຳມະຊາດ ສວຍສົດງົດງາມເນາະ. ນີ້ ປາເປມເພິ່ນກໍມາມ້ຽນປາຄໍ່ໄດ໋ນີ້. ໂອ້ ຍັງດີ້ນແດວໆຢູ່ເນາະ. ເພິ່ນ ພິ່ນວ່າສ່ຳຂອງເພິ່ນຫັ້ນແຫຼະ ເພິ່ນວ່າ ຖືວ່າປະສົບຜົນສຳເລັດຢູ່ ແຕ່ວ່າໄດ້ໜ້ອຍ ບໍ່ພໍໃຈປານໃດເນາະ ໃນຜົນງານເພິ່ນເນາະ ໃນມື້ນີ້. ຈາກນັ້ນເພິ່ນກໍຖ່າຍຄລິບໄປເລື້ອຍໆ ໂອ້ລົມໄປເນາະ ຢ້ານເຮົາຫຼັບໃນ ໃນການຂັບເຮືອເນາະ. ນີ້ທຳມະຊາດ ສວຍສົດງົດງາມ ໃຜມາສຳຜັດດ້ວຍຕົນເອງອາດຈະໜາວ ເພາະວ່າແມ່ນແຕ່ໂຊເຟີເຮືອກໍຍັງໜາວ ເບິ່ງແຕ່ເສື້ອເນາະ ເສື້ອກັນຝົນເນາະ ສຸດຍອດເນາະ. ນີ້ບັນຍາກາດ ຝົນມາແລ້ວພີ່ນ້ອງ ຝົນໄຫຼເນາະ. ຫຼັງຈາກນັ້ນກໍແມ່ນມາເຮັດອາຫານການກິນເນາະ. ນີ້ໂຊຈູເຮົາກໍມີຢູ່ ນີ້ແມ່ນອູປານ້ອຍ ນີ້ແຫຼະປາໄຂ່ເນາະ. ນີ້ລູກພີ່ໃຫຍ່ເຮົາ ຕຸ້ມຈືເນາະ ຕຸ້ມຈືນີ້ກໍແມ່ນພະແນກພໍ່ຄົວເນາະ ກໍແນ່ນອນຫຼາຍເນາະ ສຳລັບການແຕ່ງກິນ. ລູກພີ່ກໍດັງໄຟຕົ້ມນ້ຳ ຕົ້ມປາຄໍ່ເນາະ ປາຄໍ່ໃຫຍ່. ນີ້ກໍເຝົ້າໝໍ້ຟົດແລ້ວ ຍັງຢູ່ ຍັງບໍ່ເອົາລົງຢູ່ ປາຄໍ່ຍັງບໍ່ເອົາລົງຢູ່ ເຝົ້າເນາະ ບໍ່ໄດ້ກິນໄດ໋ເນາະ ຄັນຢືນເບິ່ງເນາະ ເພາະວ່າຕ້ອງປ້າເປມເປັນຄົນເອົາປາຄໍ່ລົງ ມັນຈັ່ງແຊບ ຄັນຄົນອື່ນເອົາລົງອາດຈະບໍ່ແຊບໃນລົດຊາດ ເພິ່ນຕ້ອງໄດ້ສຳຜັດດ້ວຍເພິ່ນເອງເນາະ. ຕອນນີ້ເພິ່ນຍັງຫາສູດຄິດໄລ່ວ່າ ການເອົາລົງ ເຮົາຕ້ອງເອົາຫົວຫຼືຫາງລົງກ່ອນເນາະ. ນີ້ ຫຼັງຈາກນັ້ນເພິ່ນກໍເອົາປາຄໍ່ລົງມາ ເອົາຫາງລົງກ່ອນເນາະ ເພື່ອໃຫ້ລົດຊາດຂອງປາຄໍ່ມັນມີຄວາມຫອມກົມກ່ອມ ເວລາກິນແລ້ວມັນໜຶບໆ ເພິ່ນວ່າຊັ້ນເນາະ ສູດຂອງເພິ່ນເນາະ. ອ້າວ ສຳລັບການເຮັດອາຫານຂອງເຮົານີ້ ແມ່ນມື້ນີ້ແມ່ນມີເມນູເນາະ ຕົ້ມປາຄໍ່ ປີ້ງປາ ປີ້ງເຂົ້າຈີ່ ປີ້ງເຂົ້າຫັ້ນແຫຼະເນາະ ແລ້ວກະອູປາໄຂ່ເນາະ. ຖືວ່າອາຫານເຮົາມີສອງຢ່າງ ສາມຢ່າງເນາະ ສີ່ຢ່າງເດີ ສີ່ຢ່າງເນາະ. ຈາກນັ້ນເຮົາກໍເອົາຝາໝໍ້ລົງ ເພາະວ່າເຮົາບໍ່ມີຝາໝໍ້ ເອົານີ້ງຸ້ມລົງໂລດເນາະ. ນີ້ລູກພີ່ເພິ່ນກໍຖອກປາຄໍ່ໃຫຍ່ ນີ້ ເພາະວ່າມັນຮ້ອນແຮງເນາະ ເອົາກ້ອງລົງໃສ່. ນີ້ອາຫານເຮົາກໍສຳເລັດສົມບູນ. ສຳລັບຄລິບນີ້ກໍຝາກຕິດຕາມເດີພີ່ນ້ອງເດີ ທີມງານບ່າວອາແລ ບ່າວອາແລ ບ່າວອາແລ. ຄລິບໜ້າວ່າກັນໃໝ່. ອາຫານເຊົ້າເນາະ. ຢຸດຕິ.